ລິບນີ້ຈະພາທຸກຄົນໄປເບິ່ງເລກ ID ຫຼືວ່າ QR ການເຕີມເງິນ ຫຼືວ່າການໂອນເງິນເຂົ້າມາ. ຖ້າຫາກວ່າເຮົາຢາກໂອນເງິນເຂົ້າມາ ເຮົາຈະໄປເອົາເລກບັນຊີ ຫຼືວ່າເລກ ID ຢູ່ໃສເພື່ອສົ່ງໃຫ້ເຂົາເຈົ້າ. ດຽວຄລິບນີ້ໄປເບິ່ງນຳກັນເນາະ. ກ່ອນອື່ນໃຫ້ທຸກຄົນກົດເຂົ້າທີ່ສາມຂີດທາງຊ້າຍມືຕົວນີ້. ກົດເຂົ້າມາແລ້ວ ມາເລື່ອນຫາຄຳວ່າກະເປົາຕົວນີ້ ກົດເຂົ້າໄດ້ເລີຍ ແລ້ວຈະເດ້ງມາໃນນີ້ ໃຫ້ກົດບ່ອນເຕີມເງິນຕົວນີ້. ກົດບ່ອນເຕີມເງິນ. ຫຼັງຈາກນັ້ນ ຕົວນີ້ຈະເປັນເຄືອຂ່າຍພາຍໃນ ໂອນ BX ຫາ BX ເນາະ. ຕົວນີ້ແມ່ນເລກ ID ຂອງເຮົາເນາະ ສາມາດຄັດລອກແລ້ວກະສົ່ງໃຫ້. ຕົວນີ້ແມ່ນການເຕີມພາຍໃນ BX ຫາ BX ເນາະ ຫຼືວ່າຖ້າວ່າຢາກແຄປເອົາ QR ກະແຄປເອົາ QR ຕົວນີ້ ແລ້ວກະສົ່ງໃຫ້ເຂົາເຈົ້າໄດ້ເລີຍເນາະ. ຖ້າວ່າຢາກຄັດລອກເອົາເລກ ID ຕົວນີ້ ກົດຄັດລອກຢູ່ບ່ອນຂວາມືຕົວນີ້ເນາະ ບ່ອນລູກສອນຕົວນີ້. ຄັດລອກເອົາປຶບ ແລ້ວກະສົ່ງໃຫ້ເຂົາເຈົ້າໄດ້ເລີຍ. ຫຼັງຈາກນັ້ນເຂົາເຈົ້າຈະໂອນຫຼຽນເຂົ້າມາໃຫ້ເນາະ. ຫຼືວ່າການໂອນພາຍນອກເນາະ ການເຕີມພາຍນອກຈະຢູ່ທາງຂວາມື ເຄືອຂ່າຍຄຣິບໂຕຕົວນີ້ເນາະ. ເທົ່ານີ້ກໍຖືວ່າສຳເລັດເນາະ ວິທີການຄັດລອກ ຫຼືວ່າວິທີການເບິ່ງເລກ ID ຫຼືວ່າ QR ໃນ XR Trade ເນາະ.